ເອົາ ສຳລັບເຮືອນເຜົ່າເນາະ ພີ່ນ້ອງເນາະ ທີ່ສ້າງຂຶ້ນ ມື້ນີ້ເປັນມື້ຍົກເນາະ ມື້ຍົກເປັນມື້ດີ ຍົກຢູ່ກອງວັດສີບຸນເຮືອງບ້ານໃຫຍ່ເຮົານີ້ ແລ້ວບຸນຍົງຊິຂໍອະນຸຍາດຖາມລາຍລະອຽດແບບຄ່າວໆກັບທາງອັນ ເພິ່ນເປັນຜູ້ ຄັນຊິວ່າເປັນຜູ້ນຳພາສ້າງແຫຼະເນາະ ຕາງໜ້ານຳພາສ້າງ ເດ້ພີ່ນ້ອງ ຢູ່ກອງວັດສີບຸນເຮືອງບ້ານໃຫຍ່ນີ້ ເຮືອນຂອງເຮົານີ້ ຂະໜາດເຕົ້າໃຫຍ່ນີ້ແມ່ນ 4 ຄູນ 7 4 ຄູນ 7 ເນາະ ແລ້ວກະ ຍັງມີເຊຍ ມີລະບຽງ ມີຊານ ຍັງບໍ່ທັນໄດ້ ໃຫ້ລຸງທົນນັ້ນນະ ເວົ້າໃຫ້ຟັງໄດ້ວ່າຈະຕ້ອງມີແຜນເຮັດແບບໃດອີກຕື່ມຫັ້ນນະ ມີລາຍລະອຽດແບບໃດ? ມີເຊຍ ມີມານີ້ ເຊຍໄປຫາເຮືອນຄົວ ຍັງມີເຮືອນຄົວຕື່ມ ແລ້ວກໍມີຊານຕາກແດດຂຶ້ນທາງໜ້າ ມີຂັ້ນໄດຂຶ້ນນີ້ ຂຶ້ນຂັ້ນໄດຂຶ້ນນີ້ເນາະ ມີຂັ້ນໄດຂຶ້ນຫັ້ນ ແລ້ວມີເຊຍໄປນີ້ ຫຼັງຈາກເຮືອນໃຫຍ່ມາ 25 ເຊັນ ລະບຽງໂຕນີ້ນະ ເຊຍໂຕນີ້ນະ ຫຼັງຈາກ ໂອ້ ຫຼັງຈາກເຮືອນໃຫຍ່ເນາະ ຫຼັງຈາກຊານ ໂອ້ ແລ້ວພື້ນນີ້ ພື້ນຈາກດິນນີ້ຂຶ້ນໄປຮອດອັນນ່າ ພື້ນເຮືອນນີ້ເທົ່າໃດລຸງ? ພື້ນດິນ ແຕ່ວ່າພື້ນດິນຂຶ້ນໄປຮອດພື້ນເຮືອນນີ້ນະ ກໍພໍດີ 200 200 ຊັງຕີແມັດເນາະ ປະມານ 2 ຄັນວ່າ 2 ແມັດເນາະ 2 ແມັດ ແລ້ວແຕ່ພື້ນ ຊັ້ນເທິງນີ້ລະແມ່ນ 240 ຊັ້ນເທິງ ແຕ່ພື້ນລຸ່ມຮອດ ແຕ່ພື້ນແປ້ນຫັ້ນຮອດ ຄືວ່າ 240 240 ເຈົ້າ ຖືວ່າເປັນເຮືອນແບບເຜົ່າລາວເດີມເນາະ ວ່າຊັ້ນເນາະ. ແມ່ນແຫຼະ ຄືວ່າປິ່ງມັນນີ້ບໍ່ໄດ້ຕອກເຫຼັກນະ ເອົາໄມ້ເດື່ອໄມ້ຫຍັງໃສ່ ໃສ່ລີນຕອກ ເພິ່ນເຈາະເອົາເນາະ ເຈາະເອົາ ລວດມັນໃສ່ເປັນໄຫຼໃສ່ເລີຍ ບໍ່ໄດ້ໃສ່ເຫຼັກຕະປູ. ຖືວ່າເປັນເຮືອນຍອງ ເສົາ ເປັນເຮືອນຍອງໝາກຫີນ ເປັນເສົາ ໝາກຫີນ ຄືແຕ່ບູຮານ ໝາກຫີນ. ໂຕນີ້ຊິໄດ້ເຮັດຊານອອກມານີ້ ຊິເປັນຊານ ເປັນເຊຍເນາະ ເຊຍຫຼັງບ່ອນນັ່ງ ບ່ອນໜຶ່ງ ບ່ອນດິນ 2 ແມັດ 50. 2 ແມັດ 50 ແລ້ວກໍຊິຍາວໄປເລີຍນີ້ເນາະ. ຍາວໄປສຸດເຮືອນ 7 ແມັດນັ້ນແຫຼະ. ຂຶ້ນຂັ້ນໄດນີ້ນີ້ ເພິ່ນວ່າຂຶ້ນຂັ້ນໄດນີ້ ຂັ້ນໄດນີ້ຊິຂຶ້ນທາງນັ້ນມາ. ຂຶ້ນທາງນັ້ນມາ ແລ້ວ ເປັນຊານ ເປັນຊານ ແລ້ວກໍເຂົາຍ່າງຂຶ້ນມາ. ໂຕນີ້ເປັນຊານຕາກແດດບໍ່ ເບື້ອງໜ້ານີ້? ແມ່ນ ຊານຕາກແດດໂຕນັ້ນ. ແລ້ວກໍອັນນີ້ແມ່ນມຸງເນາະ ມານີ້ເນາະ. ມານີ້ແມ່ນມຸງ ເປັນພັກໜຶ່ງຕ່າງຫາກ ມັນລັດມາເປັນແປໜຶ່ງ. ແລ້ວຈະມີເຮືອນຄົວຢູ່ພຸ້ນເນາະ. ແມ່ນ ມີເຮືອນຄົວລັດຢູ່ພຸ້ນ ແລ້ວຊິມີຊານນ້ອຍຢູ່ຫວ່າງກາງເຮືອນຄົວນີ້. ອໍ ຈະມີປຸກຕ່າງຫາກຢູ່ພຸ້ນ. ແມ່ນ ເຮືອນຄົວ ຂຶ້ນມານີ້ເຮືອນຄົວນີ້. ແລ້ວອັນປະຕູເຮືອນໃຫຍ່ເດ ເຂົ້າແນວໃດເດລຸງ? ປະຕູເຮືອນໃຫຍ່ລະແມ່ນຫ້ອງນີ້ລະແມ່ນເປັນຫ້ອງໂລ່ງ ເປັນຫ້ອງເປິງເຂົາເອີ້ນນະ ແລ້ວມີປະຕູເຂົ້າແຕ່ຫ້ອງດຽວຫັ້ນ ເປັນຫ້ອງນອນ. ມັນຈະເປັນຫ້ອງເປິງ ອັນນີ້ຫ້ອງໂລ່ງ. ໂລ່ງເລີຍເນາະ ມັນຈະມີຫ້ອງນອນແຕ່ໂຕດຽວ. ອໍ ນີ້ລະມັນຈະມີພະນັກ ເອີ້ນພະນັກ. ພະນັກ ຂຶ້ນໄດ້ມາແລ້ວກໍ ໃຫ້ນ້ຳເຢັນນ້ຳຫຍັງຢູ່ຫົວຄັນໄດ. ອໍ ເຈົ້າ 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 ເປັນລຸງອັນບຸນທອນເນາະ. ແມ່ນແຫຼະ ບຸນທອນ. ລຸງບຸນທອນ ລຸງບຸນທອນ ເພິ່ນເປັນ ມັນເປັນ ພໍແຕ່ເປັນຮູບຮ່າງໜ້ອຍໜຶ່ງ ບໍ່ທັນເປັນຂັ້ນຕອນ ເປັນຂັ້ນເປັນຂັ້ນໄປ ຍັງບໍ່ທັນເວົ້າໃຫ້ຟັງ ກໍບາງຄົນກໍຊິບໍ່ເຂົ້າໃຈ. ພໍຕອນນີ້ນີ້ຖືວ່າເຂົ້າໃຈແລ້ວ ຍັງຍົກນີ້ນະ. ຍົກແລ້ວເຂົ້າໃຈແລ້ວເນາະ ເລີ່ມເຂົ້າໃຈແລ້ວເນາະ. ຂັ້ນຕໍ່ໄປນີ້ຊິເອົາລັ້ນໄປໃສ່ໄປໃສ່ ມັນຍັງບໍ່ທັນມີຮູບມີຮ່າງ. ບາງຄົນກໍຊິເຂົ້າໃຈຍາກ. ແມ່ນເນາະ ສະເພາະຄົນທີ່ເປັນຄົນເກົ່າກໍຊິເຂົ້າໃຈເນາະ. ຜູ້ເປັນຄົນເກົ່າແທ້ກໍ ຜູ້ທີ່ເຄີຍເຮັດຫໍເຮັດເຮືອນແບບ ອາຍຸລະດັບ 60 ຂຶ້ນໄປແລ້ວຈະຮູ້ແລ້ວ. ບາງເທື່ອລູກຫຼານເຮົາລຸ້ນນ້ອຍນີ້ບໍ່ຮູ້ເດ້ວ່າເຮືອນຊິເປັນເຮືອນແບບໃດ. ເອົາ ຂອບໃຈ ຂອບໃຈ. ນີ້ແຫຼະພີ່ນ້ອງ ເປັນຂໍ້ມູນຄ່າວໆເນາະ. ມີແຕ່ວ່າຕິດຕາມຕອນຕໍ່ໄປຕື່ມ ດຽວໂຍຊິມາອັບເດດໃຫ້ເບິ່ງ ເຫັນບໍ່? ມີພີ່ນ້ອງຊາວບ້ານໃຫຍ່ ແລ້ວກະມີທາງອຳນາດການປົກຄອງຂັ້ນເມືອງຂັ້ນແຂວງເພິ່ນໄດ້ມາຮ່ວມ ແລ້ວກະມີຄູບາອາຈານເນາະ ໄດ້ມາເຮັດພິທີສູດ ແລ້ວກະຍົກເປັນທາງການ ຖືວ່າປັດຈຸບັນນີ້ຖືວ່າຍົກສຳເລັດເນາະ ຍົກສຳເລັດ ແລ້ວກະມີແຕ່ວ່າຕໍ່ເຕີມເອົາອັນນັ້ນອັນນີ້ໃສ່ ກະຊິບໍ່ຍາກລະຕິເນາະ. ແຕ່ວ່າຖາມວ່າບໍ່ຍາກບໍ່ ມັນກະໄດ້ພື້ນຖານແລ້ວ ມັນກະມີແຕ່ເກັບໄມ້ເກັບຫຍັງຂຶ້ນແຕ່ງເຕີມບາດນີ້ນະເນາະ. ກະຫຼາຍມື້ເຕີບເດ້ ເພິ່ນກະກຽມອັນນີ້. ເສົານີ້ຫຍັບໄດ້ຢູ່ເນາະ ແມ່ນບໍ່? ຍັງຫຍັບໄດ້ ຍົກໄປຍົກມາ ມັນບໍ່ທັນໄດ້ນຳທ່ຽງເທື່ອເດ ບໍ່ໄດ້ດິ່ງເທື່ອເດ. ພໍຍົກໄປຄ່າວ ໆ ທີ່ຈິງເຮັດເຊໄດ້ກໍໄດ້ເນາະ. ບໍ່ແມ່ນເຮັດອັນບ້ຽວໄດ້ກໍໄດ້ ຕີນບໍ່ຖືກກໍຫຍັບຕີນໃສ່. າມາດໃຊ້ລິດໃຊ້ໃດເທື່ອນະ ຍ້ອນວ່າມັນຈະມີ ມັນມີໄປມາ ຢ່າງມັນໄດ້ທ່ຽງແລ້ວເນາະ ຈະໄປສີໃສ່ໄລ່ຄື ພີ່ໆກໍຢ້ານຂັດນຳເດືອດຫົວນີ້ແຫຼະ. ໄດ້ຍ້າຍແລ້ວໄດ້ຍູ້ນຳບໍ່ເນາະ? ເຂົາບໍ່ໄດ້ລັອກມັນເນາະ ລືມແລ້ວເນາະ. ເອົາ ພີ່ນ້ອງ ບັນຍາກາດເນາະ ເດ້ ບຸນຍອມໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງເນາະ ຜູ້ໃດທີ່ໄດ້ໄປໄດ້ມາ ວັດສີບຸນເຮືອງບ້ານໃຫຍ່ກໍມາແວ່ເນາະ ມາແວ່ມາຫຼິ້ນ ແມ່ນບໍ່? ວັດສີບຸນເຮືອງບ້ານໃຫຍ່ກໍຢູ່ເທິງພຸ້ນ ແລ້ວກໍຍ່າງລົງມາຕິດກັນເລີຍພີ່ນ້ອງ ຕິດກັບນ້ຳຮຸ່ງເນາະ ເດ້ ມີເຖົ້າແກ່. ບັນຍາກາດດີໆ ຫຍັງວະ ໄດ້ບົດຮຽນເນາະ ປ້ອຍເຮືອງນີ້ ໄປຕີຢູ່ ອັນນີ້ນ້ຳຮຸ່ງທ່າກະລຳ ວັງກະລຳ ຍາມນີ້ແນ່ ໄປຕີຢູ່ນຳລາວພຸ້ນ ໂອ້ ຊິນ້ອຍມືນີ້ ໄປເຜົາຖ່ານຢູ່ເທິງນາພຸ້ນ ເຖົ້າແກ່ ເອົາໄວ້ນຳລາວເລີຍ ທ່ານນະ ສີ່ເປົາຫ້າເປົາ. ດຽວເຮົາເບິ່ງທາງຕຶບ ອັນນີ້ເພິ່ນເຮັດອັນທາງຍ່າງເນາະ ທາງຍ່າງລົງມາແຕ່ວັດຫັ້ນນະ ເດ້ ກໍງາມເດ້ພີ່ນ້ອງ ງາມຫຼາຍ ເຊີນຊວນພີ່ນ້ອງມາທ່ຽວເດ້ ລົງວັດ ລົງຈາກວັດມາກໍສາມາດມາອາບນ້ຳໄດ້. ນີ້ ອັນນີ້ເປັນອີກໜຶ່ງບັນຍາກາດທີ່ເພິ່ນໄດ້ຮ່ວມພາເຂົ້າສາມັກຄີ ກິນລາບກິນກ້ອຍ ເພື່ອເປັນສິລິມົງຄຸນເຮືອນໃໝ່ ທາງການນຳເພິ່ນເນາະ. ກິນເຂົ້າ ກິນເຂົ້າ ບໍ່ມີເຂົ້າບໍ່ໄດ້ເດ້ເນາະ. ນີ້ບັນຍາກາດນະພີ່ນ້ອງ. ໃຫ້ພອນແດ່ບັນດາທ່ານ ຈົ່ງມີສຸຂະພາບເຂັ້ມແຂງ ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ຂອບໃຈ. ຕໍ່ໄປເຮົາຈະມາການຮັບປະທານອາຫານ. ເອົາ ເຊີນ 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 ຕິດໄລກັນນີ້ ເອົາ ເຊີນ ເຊີນ ເຊີນ. ໂອ້ ພີ່ນ້ອງ ບັນຍາກາດດີ ເຊີນຊວນພີ່ນ້ອງມາທ່ຽວເດີ. ມີທັງຜູ້ຢູ່ເບື້ອງໜ້າ ແລ້ວກໍຢູ່ເບື້ອງຫຼັງ. ບໍ່ມີບ່ວງຈັກການເທື່ອນີ້ ເວົ້າຕາມພາສາຊາວບ້ານ. ໄມ້ພາຍ ໄມ້ພາຍ ນີ້ພີ່ນ້ອງ ບັນຍາກາດດີ. ແຕ່ກ່ອນເນາະ ບໍ່ເລື່ອງອັນການໄຫຼຂອງນ້ຳເນາະ ການໄຫຼຂອງນ້ຳ ເປັນຄອງນ້ຳ ຫຼືວ່າສາຍນ້ຳຫັ້ນນະ ຈະໄຫຼມາທາງເບື້ອງຊ້າຍພີ້ເນາະ ໄຫຼເບື້ອງຊ້າຍແລ້ວກໍໂຄ້ງອອກມາ ໂຄ້ງອອກມາແລ້ວກໍໄຫຼທັ່ງໄປພຸ້ນເລີຍ. ໂອ້ ບັນຍາກາດດີໆ ຫຍັງວະ. ແລ້ວບັດນີ້ ຫຼັງຈາກທີ່ວ່ານ້ຳເນາະ ມັນຫຼາຍ ແລ້ວກໍບາງປີກໍຂຶ້ນຖ້ວມຊີ້ນະ ເຮັດໃຫ້ມັນທັ່ງໃສ່ອັນສວນຂອງເຂົາເຈົ້າຢູ່ເບື້ອງທາງນັ້ນເນາະ ລຸເລີຍ ບໍ່ມີສວນເລີຍ. ແຕ່ກ່ອນເຂົາເຈົ້າເຮັດສວນປູກຜັກ ເປັນສວນປູກຜັກ ແຕ່ວ່າປັດຈຸບັນນີ້ເປັນອັນຫາດໄປແລ້ວ. ບໍ່ຮູ້ວ່າປີໜ້າປີໃນ ຫຼືວ່າປີອື່ນໆ ຕື່ມຊິເປັນແນວໃດ. ແຕ່ກ່ອນເນາະ ບໍ່ເລື່ອງວັງກະລຳນີ້ບໍ່ແມ່ນງ່າຍເດ້ ຄວາມເລິກ. ບໍ່ຢູ່ເປັນເດັກນ້ອຍນີ້ ໂອ້ ມານີ້ ຖືວ່າເລິກຫຼາຍຫັ້ນແຫຼະເນາະ. ແຕ່ປັດຈຸບັນນີ້ ອັນນັ້ນລະ ຖົມລະ ບໍ່ເລິກລະ. ແຕ່ກ່ອນມັນຈະເວີນຢູ່ນີ້ ວັງນີ້ ວັງເວີນ ວັງ. ເອົາ ຈັ່ງຊັ້ນເດີ ເດີ ຂອບໃຈທຸກຄົນທີ່ຕິດຕາມເນາະ. ຫວັງວ່າທຸກຄົນຄົງຈະໄດ້ຮັບຂໍ້ມູນ ແລ້ວກະມີໂອກາດກະຊິມາທ່ຽວມາຫຼິ້ນ ນຳມາເບິ່ງມາຊົມເຮືອນຊົນເຜົ່ານີ້ ວ່າຊັ້ນຊະ. ເອົາ ຈັ່ງຊັ້ນເດີພີ່ນ້ອງ ຂອບໃຈເນາະ. ຕິດຕາມຕອນຕໍ່ໄປ ດຽວມັນຊິຄ່ອຍອັບເດດໃຫ້ພີ່ນ້ອງໄດ້ເບິ່ງອີກຕື່ມເດີ.